ການສຶກສາໄດ້ສະແດງໃຫ້ເຫັນວ່າ ເມື່ອຄົນລູບໂຕສັດ, ຄວາມດັນເລືອດຂອງເຂົາເຈົ້າຫຼຸດລົງ, ພ້ອມກັບຄວາມກົດດັນ ແລະ ຄວາມກັງວົນໃຈ. ຍ້ອນແນວນັ້ນ, ໝາບຳບັດໂລກຈຶ່ງຖືກພົບເຫັນຫຼາຍຂຶ້ນໃນໂຮງຮຽນ, ສູນໃຫ້ຄຳປຶກສາຕ່າງໆ ແລະ ແມ່ນກະທັ່ງໃນໂຮງໝໍ. ນັກຂ່າວ VOA Carol Pearson ມີລາຍງານກ່ຽວກັບໂຮງໝໍສອງແຫ່ງທີ່ໃຊ້ໝາບຳບັດເພື່ອຊ່ວຍຄົນໄຂ້ໃນໄລຍະການປິ່ນປົວສຸຂະພາບຂອງເຂົາເຈົ້າ, ເຊິ່ງພຸດທະສອນຈະນຳລາຍລະອຽດມາສະເໜີທ່ານເປັນພາສາລາວໃນອັນດັບຕໍ່ໄປ. ນີ້ແມ່ນທ້າວແທສ ໝາພັນ Australian Shepherd ທີ່ເຮັດວຽກຢູ່ໂຮງໝໍມະຫາວິທະຍາໄລມິດຊູຣີ. ລາວໄດ້ຮັບຄວາມສົນໃຈຫຼາຍ ແລະ ລາວມັກຄວາມສົນໃຈຫຼາຍ. ແທສແມ່ນໝາບຳບັດທີ່ສະໜອງຄວາມອົບອຸ່ນ ແລະ ການສະໜັບສະໜູນດ້ານຄວາມຮູ້ສຶກ. ຂ້າພະເຈົ້າຄິດວ່າບາງຄົນຮູ້ສຶກໂດດດ່ຽວ, ເຂົາເຈົ້າອອກມາທີ່ນີ້ມັນໂດດດ່ຽວ, ມັນໜ້າເບື່ອ ແລະ ໝາກໍແມ່ນສັດທີ່ເຂົາເຈົ້າຫວັງຢາກພົບ ແລະ ເມື່ອມັນມາຢາມທົ່ວໂຮງໝໍກໍແມ່ນຈະມີຊີວິດຊີວາຂຶ້ນ. ຂ້າພະເຈົ້າຕື່ນເຕັ້ນຫຼາຍ ເພາະວ່າຂ້າພະເຈົ້າບໍ່ໄດ້ເຫັນໂຕໝາດົນແລ້ວ, ສະນັ້ນມັນໄດ້ເຮັດໃຫ້ຂ້າພະເຈົ້າມີຄວາມສຸກ. ຂ້າພະເຈົ້າບໍ່ໄດ້ຄິດກ່ຽວກັບຄວາມເຈັບປວດຂອງຂ້າພະເຈົ້າ. ໝາບຳບັດແມ່ນຢູ່ທຸກຈຸດທີ່ໂຮງໝໍ Johns Hopkins ລວມທັງຕຶກຜູ້ປ່ວຍ, ແຕ່ການຄົ້ນຄວ້າທີ່ແທ້ຈິງກ່ຽວກັບວິທີທີ່ມັນມີຜົນກະທົບຕໍ່ຄົນໄຂ້ແມ່ນຍັງບໍ່ພຽງພໍ. ທ່ານນາງ Megan Hosey ນັກຈິດຕະວິທະຍາຢູ່ທີ່ມະຫາວິທະຍາໄລ Johns Hopkins ໄດ້ລິເລີ່ມການສຶກສາເພື່ອເບິ່ງວ່າມັນໄດ້ຊ່ວຍພັດທະນາສຸຂະພາບຂອງຄົນໄຂ້ຫຼືບໍ່. ການທົບທວນບົດຂຽນແຕ່ກ່ອນຂອງພວກເຮົາໄດ້ພົບວ່າ ຄົນໄຂ້ທີ່ຢູ່ໃນສະພາບແວດລ້ອມຄືໂຮງໝໍ, ສະຖານພະຍາບານ ແລະ ສະຖານທີ່ກ່ຽວກັບຈິດຕະວິທະຍາ ແມ່ນໄດ້ຮັບຜົນປະໂຫຍດຈາກການເຮັດວຽກກັບສັດບຳບັດທີ່ມີອາລົມດີຂຶ້ນ, ຄວາມເຈັບປວດຫຼຸດລົງ, ລະດັບການເຕັ້ນຂອງຫົວໃຈ ແລະ ການປ່ຽນແປງຂອງການເຕັ້ນຫົວໃຈດີຂຶ້ນ ແລະ ເວົ້າລວມແລ້ວ ມີການພົວພັນກັນກັບການປິ່ນປົວສຸຂະພາບຂອງເຂົາເຈົ້າໃຫ້ດີຂຶ້ນ. ຄົນໄຂ້ຄົນໜຶ່ງໄດ້ຂຽນກ່ຽວກັບ Molly ໝາບຳບັດທີ່ໄດ້ມາຢ້ຽມຢາມລາວໃນວັນທີ່ພວກເຮົາໄດ້ມາຢຸດແວ່ໂຮງໝໍ. ຕອນທີ່ຂ້ອຍຖືກຟ້າວນຳສົ່ງໄປໂຮງໝໍໃນວັນພະຫັດແລ້ວນີ້, ໝາຂອງຂ້ອຍຮູ້ສຶກສັບສົນ, ລາວຮ້ອງໄຫ້ຕັ້ງເຈັດມື້. Molly ແມ່ນໝາຂອງນາງ Marlene Casey. ພວກເຮົາໄດ້ຊ້ອມມາເປັນເວລາ 3 ປີ, ທັງສອງເຮົາຢູ່ໃນຫ້ອງຮຽນນຳກັນ ແລະ ຕໍ່ມາກໍມີແຕ່ຂ້ອຍຄົນດຽວ ແລະ ລາວໄດ້ຜ່ານການສອບເສັງໃນເດືອນເມສາ. ທ່ານນາງ Marlene ໄດ້ເວົ້າວ່າ ຄົນໄຂ້ຫຼາຍຄົນໄດ້ບອກ Molly ສິ່ງຕ່າງໆທີ່ເຂົາເຈົ້າບໍ່ໄດ້ບອກພະຍາບານ ຫຼື ແພດໝໍຂອງເຂົາເຈົ້າ. ຕາໃຫຍ່ສີຕາໝູພວກນັ້ນເບິ່ງຄືວ່າຈະໄດ້ໄປກະຕຸ້ນອົງປະກອບອັນໜຶ່ງຂອງຄວາມໄວ້ວາງໃຈ. ພຸດທະສອນ VOA.